OK, Deck IT Project. ສຳລັບຄລິບນີ້ກໍຈະມາແນະນຳໂປຣແກຣມເນາະ ອີດິເຕີເນາະ ຊື່ວ່າ Sublime ເນາະ ກໍຄື Sublime ຕົວນີ້ເນາະ ເຊິ່ງເຮົາຈະເອົາມາໃຊ້ໃນການພັດທະນາເວັບໄຊ ຫຼືວ່າຂຽນໂຄດເນາະ ສຳລັບໃຜທີ່ເລີ່ມຂຽນ HTML ໃໝ່ໆ ຫຼື CSS ແມ່ນຫຍັງຕ່າງໆເນາະ. ກ່ອນອື່ນແມ່ນໃຫ້ເຮົາເຂົ້າມາທີ່ໄປ Google ເນາະ ຈາກນັ້ນພິມຄຳວ່າ Sublime ຈາກນັ້ນເຂົ້າມາທີ່ລິງທຳອິດເລີຍເນາະ ດາວໂຫຼດ ກໍເວີຊັນລ່າສຸດກໍເປັນ Sublime Text 3 ເນາະ ກົດເຂົ້າໄປ ສາມາດດາວໂຫຼດໄປໃຊ້ກັບ Windows ເນາະ Windows 32 ບິດ ຫຼືວ່າ 64 ບິດ ແລ້ວກໍເປັນ Linux ເນາະ ກໍສາມາດດາວໂຫຼດໄປຕິດຕັ້ງໄດ້ເນາະ. ແລ້ວຕອນນີ້ເຮົາຈະມາດາວໂຫຼດສຳລັບ OS ເນາະ Mac OS ກົດເຂົ້າໄປ. ຫຼັງຈາກທີ່ເຮົາດາວໂຫຼດແລ້ວ ໃຫ້ເຮົາໄປເປີດໂປຣແກຣມເນາະ. ສຳລັບເຄື່ອງມື Sublime ຕົວນີ້ເນາະ ມັນຈະດີຢູ່ບ່ອນວ່າ ເວລາທີ່ເຮົາຂຽນໂຄດບໍ່ຕ້ອງພິມທຸກໂຕເນາະ. ຍົກຕົວຢ່າງ ດຽວຈະຍົກຕົວຢ່າງຂຽນ HTML ໃຫ້ເຮົາເປີດແອັບ Sublime ຂຶ້ນມາ ຫຼັງຈາກນັ້ນໃຫ້ເຮົາໄປສ້າງໄຟລ໌ເນາະ ເຂົ້າໄຟລ໌ New File ຈາກນັ້ນກົດ Save File ເນາະ Save As ເຮົາຈະເຊບໄຟລ໌ Save As ເປັນ index ເນາະ test ກໍໄດ້ .html ກົດເຊບ. ຂໍ້ດີຂອງ Sublime ເນາະ ກໍຄືເວລາທີ່ເຮົາພິມໂຄດເນາະ ເຮົາຈະກົດໄປທີ່ແທັບເນາະ ຕົວຢ່າງເນາະ ເຮົາຈະພິມ HTML ຫຼັງຈາກນັ້ນກົດແທັບ ມັນຈະເຈເນີເຣດໂຄດແບບໂຄງສ້າງເນາະ ຫຼືວ່າ structure ຂອງ HTML ໃຫ້ເນາະ ໄທເຕິນເນາະ ກໍຈະປະມານນີ້. ເຮົາລອງພິມແທັກ P ເນາະ ກົດ P ກົດແທັບ ມັນກໍຈະຂຶ້ນແທັກ P ໃຫ້ ຫຼືບໍ່ວ່າຈະເປັນ TR ເນາະ ກົດແທັບກໍຈະເປັນ TR ໃຫ້ TD ຖືວ່າມັນສະດວກເນາະ ສະດວກ ກໍຖືວ່າເຮັດໃຫ້ເຮົາສາມາດຂຽນໂຄດໄດ້ໄວຂຶ້ນ ແລ້ວກໍສະດວກຂຶ້ນເນາະ. ໂອເຄ ສຳລັບໃຜທີ່ສົນໃຈກໍສາມາດໄປດາວໂຫຼດມາລອງໃຊ້ກັນເບິ່ງເນາະ ໃນ Windows ກໍມີເນາະ ແລ້ວກໍໃນ MacBook ກໍມີເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ.